ດາວສຸກເປັນດາວເຄາະທີ່ຢູ່ຫ່າງຈາກດວງອາທິດເປັນລຳດັບທີສອງ ຖັດຈາກດາວພຸດ ແລະ ດາວສຸກມີຂະໜາດທີ່ໃກ້ຄຽງກັບໂລກເຮົາຫຼາຍທີ່ສຸດ, ບໍ່ວ່າຈະເປັນລັດສະໝີໃກ້ຄຽງເຖິງ95%, ມວນສານມີຄວາມໃກ້ຄຽງເຖິງ82% ແລະ ຄວາມແຮງໂນ້ມຖ່ວງແມ່ນມີຄວາມໃກ້ຄຽງເຖິງ90%. ນອກຈາກນີ້ຍັງມີໂຄງສ້າງທີ່ຄ້າຍຄືກັນ, ບໍ່ວ່າຈະເປັນຊັ້ນແກນກາງ, ຊັ້ນແມນໂທ ແລະ ເປືອກແຂງ. ດັ່ງນັ້ນເຂົາຈຶ່ງເຊື່ອກັນວ່າເປັນຝາແຝດຂອງໂລກ. ດາວສຸກມີເສັ້ນໂຄຈອນຢູ່ດ້ານໃນ, ດັ່ງນັ້ນເມື່ອເຮົາຢືນຢູ່ເທິງໂລກເຮົາ, ເຮົາຈະສາມາດເບິ່ງເຫັນດາວສຸກດ້ວຍຕາເປົ່າ. ໃນເວລາຕອນແລງໄປທິດຕາເວັນຕົກ, ເມື່ອດວງອາທິດລັບຂອບຟ້າ, ແນມໄປປະມານ45 ອົງສາ, ຈະເຫັນດາວສຸກ, ເຊິ່ງເອີ້ນວ່າດາວປະຈຳເມືອງ. ແລະ ໃນຕອນເຊົ້າ, ກ່ອນທີ່ດວງອາທິດຈະຂຶ້ນ, ເຮົາຈະສັງເກດເຫັນດາວສຸກ, ເຊິ່ງໃນທິດຕາເວັນອອກນັ້ນ ເຂົາຈະເອີ້ນດາວສຸກວ່າ ດາວຫຸ່ງ ຫຼື ດາວປະກາຍພິດ. ດາວສຸກເປັນດາວເຄາະທີ່ມີປາກົດການເຮືອນແກ້ວ ຫຼື ພາວະໂລກຮ້ອນຫຼາຍທີ່ສຸດ, ເພາະວ່າດາວສຸກມີກາສທີ່ສາມາດດູດກືນຄວາມຮ້ອນຈາກດວງອາທິດໄດ້ຫຼາຍທີ່ສຸດ ແລະ ມີປະລິມານສູງ. ດັ່ງນັ້ນຈຶ່ງເຮັດໃຫ້ດາວສຸກຮ້ອນທັງກາງເວັນ ແລະ ກາງຄືນ. ກາງເວັນຂອງດາວສຸກມີອຸນຫະພູມສູງເຖິງ471 ອົງສາເຊ, ແຕ່ໂດຍສະເລ່ຍແລ້ວແມ່ນ464 ອົງສາເຊ. ດາວສຸກໝູນອ້ອມຮອບຕົວເອງຈາກທິດຕາເວັນອອກຫາທິດຕາເວັນຕົກ, ຊຶ່ງແຕກຕ່າງຈາກດາວເຄາະດວງອື່ນ ແລະ ດາວສຸກໃຊ້ເວລາໃນການໝູນອ້ອມຮອບຕົວເອງແມ່ນ243 ວັນ ແລະ ໃຊ້ເວລາໃນການໝູນອ້ອມຮອບດວງອາທິດແມ່ນ228 ວັນ. ດັ່ງນັ້ນຈຶ່ງກ່າວໄດ້ວ່າ ດາວສຸກມີເວລາໜຶ່ງມື້ຍາວນານກວ່າ 1 ປີ. ຖ້າທຽບກັບໂລກແລ້ວ, ໜຶ່ງມື້ຂອງດາວສຸກເທົ່າກັບ117 ວັນຂອງໂລກ ແລະ ກາງເວັນຂອງດາວສຸກເທົ່າກັບ58.5 ວັນຂອງໂລກ. ດາວສຸກມີມວນສານ 4.8685 ຄູນ 10 ກຳລັງ 24 ກິໂລກຣາມ ແລະ ມີເສັ້ນຜ່າສູນກາງແມ່ນ 12,104 ກິໂລແມັດ. ໄລຍະຫ່າງຈາກດວງອາທິດສະເລ່ຍແມ່ນ 108.2 ຄູນ 10 ກຳລັງ 6 ກິໂລແມັດ. ໂຄງສ້າງຂອງດາວສຸກປະກອບໄປດ້ວຍສາມຊັ້ນຄື ຊັ້ນທີໜຶ່ງ ແກນກາງ ທີ່ປະກອບໄປດ້ວຍເຫຼັກ ແລະ ມີລັດສະໝີ 3,000 ກິໂລແມັດ. ຊັ້ນທີສອງແມ່ນຊັ້ນແມນເທິລ ມີລັດສະໝີ 3,000 ກິໂລແມັດ ແລະ ຊັ້ນທີສາມແມ່ນເປືອກແຂງ ທີ່ປະກອບໄປດ້ວຍຫີນຊິລິເກດ ແລະ ຫີນເສດສີເທົາ ທີ່ມີລັກສະນະຄ້າຍຄືກັບຫີນຢູ່ໃນໂລກ ແລະ ມີຄວາມໜາ 50 ກິໂລແມັດ. ນອກຈາກດາວສຸກຈະມີເປືອກທີ່ແຂງແລ້ວ, ພື້ນຜິວຂອງດາວສຸກຍັງປະກອບໄປດ້ວຍພູໄຟລະເບີດ ແລະ ມີຊັ້ນບັນຍາກາດທີ່ໜາແໜ້ນຫຸ້ມຫໍ່ ເພື່ອປ້ອງກັນລັງສີ ແລະ ລູກອຸກກາບາດຈາກພາຍນອກ.